ສະບາຍດີທຸກໆຄົນ, ມື້ນີ້ຜູ້ຂ້າຊິມາແນະນຳໃຫ້ຮູ້ຈັກ ພາມາໃຫ້ຮູ້ຈັກຜ້າກົກໝາກງິ້ວພີ່ນ້ອງເອີຍ. ນີ້ເດ້ ຢູ່ປາຍງິ້ວພຸ້ນເດ້ພີ່ນ້ອງເອີຍ. ຫັ້ນເດ້ ຜູ້ຂ້າແມ່ນລົງມາແລ້ວ. ນີ້ເດ້ ດອກສີແດງໆນີ້ ດອກສີສົ້ມໆນີ້ແຫຼະພີ່ນ້ອງເອີຍ. ນີ້ ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງໄດ໋ ຜ້າກົກງິ້ວນີ້ໄດ໋ພີ່ນ້ອງເອີຍ. ເປັນຢາດີກະເພາະລຳໄສ້ ເປັນຢາດີເປັນແຜທາງໃນ ບາດເປື່ອຍເດ້. ຜູ້ຂ້າແມ່ນລົງມາ ເກາະລົງມາເດີພີ່ນ້ອງເດີ. ຜູ້ໃດທີ່ເປັນແຜທາງໃນ ເປັນກະເພາະລຳໄສ້ ກະເພາະບາດ ກະເພາະອັກເສບ ດີເດີພີ່ນ້ອງເດີ. ເປັນຢາເຢັນດີ ເຢັນທາງໃນເດີພີ່ນ້ອງເດີ. ເປັນຢາບຳລຸງອັນນັ້ນໄດ໋ ຜູ້ເຖົ້າຜູ້ໂທ ອາຍຸວັດທະນະເດີພີ່ນ້ອງເດີ. ເປັນຢາບຳລຸງສຸຂະພາບ ບຳລຸງຮ່າງກາຍ ບຳລຸງກຳລັງເດີພີ່ນ້ອງເດີ. ດີຫຼາຍຢ່າງເດີ ຜ້າກົກໝາກງິ້ວນີ້ເດີ. ຕັ້ງແຕ່ເກີດມາ ຜູ້ຂ້າກໍອາຍຸ 50 ກວ່າປີລະ ຫາກໍມາເຫັນນີ້ແຫຼະພີ່ນ້ອງເອີຍ. ອັນນີ້ກໍບຸນຜູ້ຂ້າມີຫຼາຍ ຊິໄດ້ມາພໍ້ ຊິໄດ້ເອົາເມືອເຮັດຮາກຢາເດີພີ່ນ້ອງເດີ ປະກອບຮາກຢານີ້ເດ້. ຜ້າກົກງິ້ວ ໂອ້ ອັນນີ້ດອກມັນກໍສີສົ້ມໆ ນັ້ນແມ່ນແຫຼະພີ່ນ້ອງເອີຍ. ເດ້ ໝາກງິ້ວກໍໄດ້ເດ້ ເດ້. ໂອ້ ບຸນມີອີ່ຫຼີມື້ນີ້ພີ່ນ້ອງເອີຍ.